ສະບາຍດີເນາະ, ຊື່ນົກ ພອນທຳມາລີ ຈິດປັນຍາ F24 ເຈົ້າ. ມື້ນີ້ໄດ້ໂຈດເພງຫຍັງ? ມື້ນີ້ໄດ້ໂຈດເພງບອກຮັກຢ່າງເປັນທາງການ. ຄິດວ່າໂຈດເພງນີ້ເໝາະກັບເຮົາບໍ່? ຄິດວ່າເໝາະຄືກັນ ເພາະວ່າມັນເປັນທັງລັອກ ມີທັງແດນ ມີທັງມັນຕ້ອງເຕັ້ນ ທັງຕ້ອງໃຊ້ພະລັງສຽງ. ຕົວເອງເປັນຄົນມັກຮ້ອງເພງທີ່ແບບໃຊ້ພະລັງສຽງຢູ່ແລ້ວ ແລ້ວກະຮູ້ສຶກວ່າຕົວເອງບໍ່ເໝາະກັບເພງແອບແບ້ວ ຮູ້ສຶກວ່າເໝາະກັບເພງນີ້ຫຼາຍກ່ອນ. ເອື້ອຍໄກ່ລາວເລືອກຖືກ. ໂດຍ. ສຳລັບນ້ອງນົກເນາະ ເປັນນ້ອງສາວຄົນໜຶ່ງທີ່ວ່າເອື້ອຍໄກ່ບໍ່ເຄີຍຜິດຫວັງເລີຍ. ເພາະວ່າເປັນຫຍັງເອື້ອຍໄກ່ຕ້ອງເລືອກເພງນີ້ໃຫ້ກັບນ້ອງນົກ? ເພາະວ່າເອື້ອຍໄກ່ເຫັນພະລັງທີ່ຢູ່ໃນຕົວຂອງນ້ອງນົກ ບໍ່ວ່າຈະເປັນທາງດ້ານສຽງເພງ, ທາງດ້ານການຮ້ອງເພງ ຫຼືວ່າພະລັງໃນເລື່ອງຂອງການສະແດງ. ສະນັ້ນເອື້ອຍໄກ່ເຊື່ອວ່ານ້ອງນົກຕ້ອງເຮັດໄດ້ດີທີ່ສຸດໃນເພງນີ້. ຄິດວ່າຊິສູ້ໄດ້ບໍ່? ຕອນນີ້ກໍຍັງບໍ່ຮູ້ວ່າຄູ່ແຂ່ງແມ່ນໃຜ, ແຕ່ຮູ້ສຶກວ່າຄັນເຮັດເຕັມທີ່ໄດ້ດີທີ່ສຸດ ມັນກໍໜ້າຈະສູ້ໄດ້ຫັ້ນແຫຼະ. ເຈົ້າ, ບໍ່ຟ້າວຢ້ານ. ອອກລີລາເລີຍ. ຖ້າສົມມຸດໂຕໃດທີ່ວ່ານົກຈື່ເນື້ອບໍ່ໄດ້ກໍແນມເບິ່ງນີ້, ແຕ່ວ່າຄັນໂຕໃດຈື່ເນື້ອໄດ້ ເຮົາແນມກາຍໂຕນີ້ໄປເລີຍ. ໃຫ້ທາງນັ້ນເປັນຄົນເບິ່ງ ແລະ ນົກເປັນຄົນສະແດງ. ຄືທີ່ເອື້ອຍໄກ່ບອກແຫຼະວ່າ ເຕັ້ນໄປເລີຍ, ທ່າເຕັ້ນ ແອັກຕິງ ສະຕຣອງ ອອກມາໂລດ. ຈຸດເດັ່ນຂອງເຮົາໜ້າຈະແມ່ນການເຕັ້ນຫຼາຍກວ່າ ເພາະວ່າຮູ້ສຶກວ່າເພງນີ້ເປັນເພງຂອງຜູ້ຊາຍເພິ່ນຮ້ອງມາ, ຖ້າໄປເຈີກັບຜູ້ຊາຍ ເຮົາໜ້າຈະຊະນະຜູ້ຊາຍໄດ້ຫຼາຍກ່ອນ ເພາະວ່າເຮົາມີລີລາຂອງເຮົາຫັ້ນນະ. ເຈົ້າ, ເຮົາແຮ່ງບໍ່ຮູ້ວ່າຄູ່ຕໍ່ສູ້ຂອງເຮົາແມ່ນໃຜ, ເຮົາແຮ່ງຕ້ອງບືນຕົວເອງໃຫ້ຫຼາຍທີ່ສຸດ ເພາະເຮົາບໍ່ຮູ້ວ່າຄົນນັ້ນຈະເກັ່ງກ່ອນເຮົາ ຫຼືວ່າຄົນນັ້ນເຂົາເຈົ້າຊິອ່ອນກວ່າເຮົາ. ຍ້ອນເຮົາບໍ່ຮູ້ ເຮົາແຮ່ງຕ້ອງເຮັດໃຫ້ ຕ້ອງບືນກັບຕົວເອງ, ຕ້ອງສູ້ກັບຕົວເອງຫຼາຍກວ່າ ເພາະວ່າເຮົາຕ້ອງຕີລາຄາຄູ່ຕໍ່ສູ້ເຮົາເກັ່ງກ່ອນສະເໝີ, ເພາະຖ້າຄິດວ່າເຂົາເຈົ້າອ່ອນກວ່າ ເຮົາຈະບໍ່ພັດທະນາຕົວເອງ. ສະນັ້ນ ໃນມື້ນີ້ທີ່ວ່າເອື້ອຍໄກ່ໄດ້ເທຣນນ້ອງນົກໄປເນາະ, ບໍ່ວ່າຈະເປັນເລື່ອງຂອງຄວາມໝັ້ນໃຈນີ້ບໍ່ວ່າລະ, ນ້ອງນົກເພິ່ນມີຢູ່ແລ້ວຄວາມໝັ້ນໃຈ, ສຽງເພງ, ແຕ່ວ່າເອື້ອຍໄກ່ເປັນຫ່ວງໃນເລື່ອງຂອງສະເຕັບການສະແດງ, ທ່າເຕັ້ນ ມີຫຍັງຕ່າງໆ. ສະນັ້ນໂຕນີ້ນີ້ແຫຼະຈະຕ້ອງໄດ້ໄປຝຶກຊ້ອມຕື່ມ, ບໍ່ວ່າຈະເປັນເລື່ອງສະເຕັບການສະແດງ, ທ່າເຕັ້ນ ແລະກະທີ່ສຳຄັນ ເພງນີ້ຕ້ອງເຮັດໃຫ້ຄົນມີຄວາມສຸກ ແລະກະຢາກຈະມ່ວນໄປນຳ. ສະນັ້ນສິ່ງສຳຄັນທີ່ວ່ານົກຕ້ອງໄດ້ເພີ່ມໄປໃນເພງນີ້ກໍຄືຕ້ອງເອັນເຕີເທນໃຫ້ມັນເຖິງທີ່ສຸດ, ໃຫ້ຄົນເບິ່ງນີ້ມີຄວາມສຸກກັບເພງທີ່ສຸດເລີຍ. ສຽງຕົບມືໃຫ້ໝາຍເລກ F22 ນ້ອງນົກຈາກທີມໂຄ້ຊໄກ່ໂອເວີແດນເນາະ. ເຈົ້າ ເພື່ອບໍ່ໃຫ້ເປັນການເສຍເວລາ ດຽວເຮົາໄປຟັງຄອມເມັນຈາກໂຄ້ຊໄກ່ໂອເວີແດນກັນກ່ອນ. ບອກໄດ້ເລີຍວ່າເອື້ອຍໄກ່ເວົ້າຈົນຊິບໍ່ອອກ ເພາະວ່າທຸກສິ່ງທຸກຢ່າງທີ່ເອື້ອຍຕັ້ງໃຈ ນົກເຮັດໄດ້ເກີນຄາດ. ເອື້ອຍຍັງຈື່ໄດ້ມື້ທີ່ນົກກ້າວຂຶ້ນມາເທິງເວທີ ເອື້ອຍໄກ່ເຫັນເຈົ້າ ເອື້ອຍໄກ່ວ່າ ເຈົ້ານີ້ແຫຼະທີ່ຈະຕ້ອງມາຢູ່ນຳເອື້ອຍ, ເຈົ້ານີ້ແຫຼະທີ່ຈະເປັນໂຕເຕັງຂອງເອື້ອຍ, ເຈົ້ານີ້ແຫຼະທີ່ຈະໄປພິຊິດທີໜຶ່ງ. ເອື້ອຍໝັ້ນໃຈ, ເອື້ອຍເວົ້າຄຳນີ້ໄດ້ເລີຍວ່າ ເຈົ້າເໝາະສົມທີ່ສຸດທີ່ຈະເປັນ the best ຂອງ The Featuring. ສະນັ້ນ ໄກ່ຢາກຈະຂໍໂອກາດ, ຢາກຈະຂໍໂອກາດກັບພໍ່ແມ່ພີ່ນ້ອງປະຊາຊົນທົ່ວປະເທດລາວ, ຂໍໂອກາດໃຫ້ກັບຜູ້ຍິງຄົນນີ້ທີ່ໃຊ້ເວລາໃນ 17 ປີເຕັມໃນວົງການບັນເທີງ ແລະ ໄກ່ຢາກຈະສ້າງຜູ້ຍິງທີ່ເກັ່ງ ແລະ ສາມາດທີ່ຈະສະແດງໄດ້ສຸດຄວາມສາມາດບໍ່ແພ້ກັບຜູ້ຊາຍ ແລະ ຜູ້ຍິງຄົນນີ້ຄືຄົນທີ່ເໝາະສົມທີ່ສຸດ. ຂໍກຳລັງໃຈ ຊ່ວຍໂຫວດໃຫ້ກັບນົກດ້ວຍ. ຂອບໃຈເນາະ ຄອມເມັນຈາກໂຄ້ຊໄກ່ ຖືວ່າຜູ້ເຂົ້າແຂ່ງຂັນເພິ່ນເຮັດໄດ້ດີ. ແລະ ວິນາທີນີ້ທ່ານຜູ້ຊົມ ເປັນວິນາທີຂອງນ້ອງນົກ ທີ່ວ່າຈະຕ້ອງໄດ້ຝາກຫຍັງເຖິງທ່ານຜູ້ຊົມທົ່ວປະເທດທີ່ວ່າຢູ່ທາງບ້ານ ເພື່ອຂໍຄະແນນໂຫວດ. ເຊີນເລີຍ. ສະບາຍດີເນາະ ທຸກໆຄົນທີ່ວ່າຢູ່ທາງບ້ານກຳລັງຮັບຊົມນົກຕອນນີ້. ກະນົກ F22 ກໍແລ້ວກັນເນາະ ຮູ້ສຶກວ່າສຽງສັ່ນໆໜ້ອຍໜຶ່ງ ເຕັ້ນຫຼາຍ. ຢາກໃຫ້ທຸກຄົນຊ່ວຍເປັນກຳລັງໃຈໃຫ້ແດ່ເນາະ ເພາະວ່າສ່ວນຊິມາຢືນໃນຈຸດນີ້ໄດ້ ມັນບໍ່ແມ່ນທຳມະດາ ມັນກະຕ້ອງຜ່ານຫຼາຍອັນແລ້ວແຫຼະເນາະ. ກະຄືອ້າຍຕ້າເວົ້າຕອນທຳອິດທີ່ວ່ານົກບອກວ່າໃຫ້ອ້າຍຕ້າປັ້ນແດ່ ອີ່ຫຍັງປະມານນີ້ນະ. ສ່ວນຊິຜ່ານມາຮອດຊຸມື້ນີ້ມັນບໍ່ແມ່ນງ່າຍໆ ສ່ວນຊິຜ່ານເວທີເດີວ້າວມາໄດ້ ແລ້ວກະມັນກະເປັນດາບສອງຄົມຂອງນົກທີ່ວ່າຢືນຢູ່ຈຸດນີ້. ບາງເທື່ອກະບອກວ່າເຈົ້າກະມີນາມສະກຸນແລ້ວ ເປັນຫຍັງເຈົ້າຄືມາແຂ່ງອີກ ຫຼືວ່າຄັນເຮັດບໍ່ໄດ້ ນົກກະຖືວ່າ ເອົ້າ ເປັນຫຍັງເຈົ້າຄືເຮັດບໍ່ໄດ້ ເຈົ້າຮ້ອງເພງຢູ່ຮ້ານທຸກມື້ ເປັນຫຍັງເຈົ້າຄືເຮັດບໍ່ໄດ້ສ່ຳນີ້. ຄັນສົມມຸດວ່າເຮັດໄດ້ກະແມ່ນແຫຼະ ແນວວ່າຫັ້ນເດ ມີນາມສະກຸນມາກ່ອນບໍ ຫຼືວ່າຈັ່ງໃດມາກ່ອນ. ແລະກະ ຂອບໃຈເອື້ອຍໄກ່ ແລ້ວກໍຂອບໃຈໂຄດທຸກຄົນເນາະ. ໂຄດຢູ່ທາງຫຼັງລາວບໍ່ແມ່ນໂຄດຂອງໃຜຂອງມັນເນາະ, ໂຄດແຕ່ລະຄົນລາວຊ່ວຍນົກເບິດໃດ໋. ບໍ່ວ່າອ້າຍໂຈໂຈ້ ອ້າຍຕ້າ ອ້າຍແຊມ ເຫັນເຫື່ອນົກອອກ ອ້າຍແຊມເອົາເຈ້ຍມາປັດໃຫ້, ອ້າຍຕ້າຊ່ວຍນຸ່ງຊຸດ ອີ່ຫຍັງປະມານນີ້. ໂຄດແຕ່ລະຄົນກໍສາມັກຄີ ແລ້ວກໍຮັກລູກທີມທຸກຄົນ. ຢາກໃຫ້ທຸກຄົນລອງເປີດໃຈເບິ່ງວ່າ ຢາກໃຫ້ເຊຍນົກແດ່ເດີ. ກະຢາກໃຫ້ ບໍ່ຮູ້ຊິເວົ້າຫຍັງ ກະຂໍຄະແນນໂຫວດຈາກທຸກຄົນແດ່ເນາະ ທີ່ວ່າກຳລັງເບິ່ງຢູ່ເນາະ. ຊ່ວຍໂຫວດນົກ ຊ່ວຍໂຫວດທຸກໆທີມຫັ້ນແຫຼະ ແຕ່ວ່າໂຫວດໃຫ້ນົກຫຼາຍກວ່າໝູ່ເດີ. ເຈົ້າ ຂອບໃຈຫຼາຍໆ ຂອບໃຈ ຂອບໃຈ ຂອບໃຈ. ເຈົ້າ ແລະ ນັ້ນກໍຄືຄວາມໃນໃຈຂອງນ້ອງນົກເນາະ. ບໍ່ໂຫວດບໍ່ໄດ້ລະທ່ານຜູ້ຊົມ. ຖ້າທ່ານຜູ້ຊົມຜູ້ໃດມັກຮັກໃນນ້ອງນົກ ນ້ອງນົກຄົນນີ້ ພິມໄປເລີຍ F22 ແລະ ສົ່ງໄປທີ່ 9090 ເພື່ອທີ່ນ້ອງຄົນນີ້ຈະໄດ້ເປັນເຈົ້າຂອງເພງເພງນີ້. ຖ້າທ່ານພ້ອມແລ້ວ ໄປໂຫວດກັນເລີຍ.